ກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ດາລຳ ໄດ້ຮ່ວມມືກັບສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ແຫ່ງຊາດ, ກະຊວງກະສິກຳ ແລະ ປ່າໄມ້ ແລະ ກົມອຸຕຸນິຍົມ ແລະ ອຸທົກກະສາດ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກຳລັງດຳເນີນວຽກງານເພື່ອສ້າງແຜນທີ່ກ່ຽວກັບຄວາມສ່ຽງ ແລະ ຜົນກະທົບທີ່ກ່ຽວຂ້ອງກັບການປ່ຽນແປງຂອງດິນຟ້າອາກາດໃນ ສປປ ລາວ. ເພື່ອກະກຽມສ້າງແຜນດັ່ງກ່າວ, ຈຶ່ງໄດ້ຈັດກອງປະຊຸມປຶກສາຫາລື ສ້າງແຜນທີ່ການປະກອບອາຊີບກະສິກຳແບບມີສ່ວນຮ່ວມ ແລະ ການກຳນົດຄວາມສ່ຽງທາງດ້ານສະພາບອາກາດ ເພື່ອສ້າງບຸລິມະສິດສຳລັບບໍລິການຂໍ້ມູນດ້ານສະພາບອາກາດຢູ່ ສປປ ລາວ, ເຊິ່ງໄດ້ໄຂຂຶ້ນໃນວັນທີ 20 ກຸມພາ 2020 ທີ່ພະແນກກະສິກຳ ແລະ ປ່າໄມ້ແຂວງຊຽງຂວາງ, ໂດຍການເປັນປະທານຂອງທ່ານ ອະນຸລາດ ຈັນທະວົງສາ ຮອງຫົວໜ້າກົມຄຸ້ມຄອງພັດທະນາທີ່ດິນກະສິກຳ ກະຊວງກະສິກຳ ແລະ ປ່າໄມ້, ມີທ່ານ ສົມສະໝອນ ຜະລິຈັນ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຊຽງຂວາງ, ພ້ອມດ້ວຍຕາງໜ້າພະແນກກະສິກຳ, ປ່າໄມ້ ແລະ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ແລະ ເມືອງຈາກເຈັດແຂວງ ຄື ແຂວງຊຽງຂວາງ, ນະຄອນຫຼວງວຽງຈັນ, ແຂວງວຽງຈັນ, ແຂວງໄຊສົມບູນ, ແຂວງບໍລິຄຳໄຊ, ແຂວງຄຳມ່ວນ ແລະ ແຂວງສະຫວັນນະເຂດ. ທ່ານ ອະນຸລາດ ຈັນທະວົງສາ ໄດ້ກ່າວວ່າ, ສຳລັບກອງປະຊຸມໃນຄັ້ງນີ້ ໄດ້ຈັດຂຶ້ນເພື່ອປະເມີນຄວາມຕ້ອງການຂໍ້ມູນສະພາບອາກາດສຳລັບຊາວກະສິກອນ ເພື່ອກຳນົດຜົນກະທົບ ແລະ ຄວາມສ່ຽງທາງດ້ານສະພາບອາກາດ ໃນການສ້າງແຜນທີ່ປະກອບອາຊີບດ້ານກະສິກຳໃນປັດຈຸບັນ ເພື່ອເປັນເຄື່ອງມືໃນການຮອງຮັບຕໍ່ກັບຄວາມອ່ອນໄຫວທາງດ້ານສະພາບອາກາດ, ເພື່ອສ້າງໂອກາດເງື່ອນໄຂໃນການປັບປຸງການຜະລິດຂອງຊາວກະສິກອນ. ເຊິ່ງຜົນຂອງການປະເມີນດັ່ງກ່າວ ແມ່ນຈະໄດ້ນຳໃຊ້ເຂົ້າໃນການຜະລິດແຜນທີ່ຕົວຈິງ, ເຂົ້າໃສ່ບົດກະກຽມໂຄງການການປ່ຽນແປງດິນຟ້າອາກາດ ເພື່ອຕອບໂຕ້ການປ່ຽນແປງດິນຟ້າອາກາດ, ເປັນຕົ້ນກໍແມ່ນໄພແຫ້ງແລ້ງ ແລະ ນ້ຳຖ້ວມ. ຂໍ້ມູນແຜນທີ່ດັ່ງກ່າວຈະໄປເປັນບົດແນະນຳໃຫ້ແກ່ພາກລັດ ເພື່ອປັບປຸງແຜນການຜະລິດກະສິກຳ ເພື່ອຕອບໂຕ້ກັບໄພພິບັດຕ່າງໆ, ເຊັ່ນວ່າການປັບຕົວຂອງພືດພັນທັນຍາຫານຕ່າງໆ ຫຼືວ່າການຈັດການດ້ານສັດຕູພືດ, ພະຍາດຕ່າງໆ ແລະ ເພີ່ມຜົນຜະລິດສູງ ທັງຮັບປະກັນດ້ານສະບຽງອາຫານ. ເວົ້າລວມແລ້ວ, ພາຍຫຼັງສຳເລັດການສ້າງແຜນທີ່ດັ່ງກ່າວ, ແມ່ນຈະສາມາດບອກລາຍລະອຽດການຜະລິດຫຼັກ, ເຊັ່ນວ່າປູກຝັງ, ລ້ຽງສັດ, ປະມົງ ທີ່ມີຫຼາຍປະເພດ ແລະ ຄວາມແຕກຕ່າງກັນຂອງລະບົບທາງດ້ານສະພາບເງື່ອນໄຂສິ່ງແວດລ້ອມ ຕາມເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ, ຄືການເຂົ້າເຖິງພື້ນທີ່ທຳການຜະລິດ, ຕະຫຼາດການຜະລິດເພື່ອຢູ່ເພື່ອກິນ ຫຼືວ່າການຜະລິດເປັນສິນຄ້າ. ທັງນີ້ຂໍ້ມູນສະພາບອາກາດສຳລັບຊາວກະສິກອນຜະລິດກະສິກຳຢູ່ ສປປ ລາວ ເຊັ່ນວ່າ ປະຕິທິນການປູກພືດ, ລະບົບການຜະລິດ ແລະ ການກຳນົດຄວາມສ່ຽງດ້ານສະພາບອາກາດ, ການສະໜອງ ແລະ ການເກັບກຳຂໍ້ມູນດ້ານສະພາບອາກາດ ເພື່ອຕອບສະໜອງ ແລະ ການກຳນົດຂໍ້ມູນດ້ານສະພາບອາກາດ. ສຳລັບການດຳເນີນສ້າງແຜນທີ່ກ່ຽວກັບຄວາມສ່ຽງ ແລະ ຜົນກະທົບທີ່ກ່ຽວຂ້ອງກັບການປ່ຽນແປງຂອງດິນຟ້າອາກາດໃນ ສປປ ລາວ ໄດ້ຮັບການສະໜັບສະໜູນທຶນຈາກສະຖາບັນຄົ້ນຄວ້າກະສິກຳພືດເຂດຮ້ອນ, ອົງການອາຫານ ແລະ ການກະເສດ ແລະ ໂຄງການສ້າງຄວາມເຂັ້ມແຂງໃຫ້ແກ່ການຕິດຕາມສັງເກດອຸຕຸກະເສດ, ການວິເຄາະ, ການສື່ສານ ແລະ ການນຳໃຊ້ຂໍ້ມູນ ແລະ ຂ່າວສານ ສຳລັບການຕັດສິນໃຈໃນຂະແໜງກະສິກຳ ແລະ ຄວາມໝັ້ນຄົງທາງດ້ານສະບຽງອາຫານຢູ່ ສປປ ລາວ.